ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ຈາກຝັ່ງລາວ ຈາກຝັ່ງໄທ ແລະ ຕ່າງປະເທດ. ມື້ນີ້ບ່າວໃບສີ ບ່າວລາວກະຊິພາທຸກຄົນມາເບິ່ງເພິ່ນເອົາເຮີໄປໂສງຢູ່ທີ່ໜອງສາ ບ້ານນາກຸຈານ ເມືອງອາດສະພອນ ແຂວງສະຫວັນນະເຂດເນາະພີ່ນ້ອງ. ບ່າວຊິຣີວິວໃຫ້ທຸກຄົນເບິ່ງ ເຮີວານບຶງນີ້ມັນຊິຍາວບໍ່ ຫຼື ສັ້ນເນາະພີ່ນ້ອງ. ມາເບິ່ງນຳກັນເລີຍເດີ ເຮີນີ້ເດີ. ຕອນນີ້ເພິ່ນກະກຳລັງຕິດຈັກໄປ ເດີນທາງໄປພຸ້ນລະ ໜອງສາ ບ້ານນາກຸຈານ ເມືອງອາດສະພອນພຸ້ນລະ ແຂວງສະຫວັນນະເຂດພີ່ນ້ອງ. ມື້ນີ້ເພິ່ນເດີນທາງໄປ ມື້ອື່ນເພິ່ນກະຊິຈັດຊິງເຂົ້າລອບເນາະພີ່ນ້ອງ ມື້ອື່ນ. ມື້ນີ້ເພິ່ນກະກຽມເຄື່ອງກຽມຂອງໄປ ທັງເຂົ້າທັງຜ້າຫົ່ມອີ່ຫຍັງຕ່າງໆເນາະພີ່ນ້ອງ. ເດີນທາງໄປໄກມາໄກ ປໍ ທາງກະຍາກພໍສົມຄວນເນາະພີ່ນ້ອງ. ທາງນີ້ເຮີກະຍາວຫັ້ນນະ ເວລາມັນທາງໂຄ້ງທາງອັນນັ້ນນະ ເຮົາຕ້ອງໄດ້ຫຍໍ້ໄປຫັ້ນນະພີ່ນ້ອງ. ທາງມັນຍາກອີ່ຫຼີທາງນະ. ໂອ້ ເຮີວານບຶງນີ້ຍາວອີ່ຫຼີພີ່ນ້ອງເອີຍ. ຕອນນີ້ເພິ່ນກະກຳລັງຈັດສະຖານທີ່ ໄມ້ສັງໄພມາມັດທາງຂ້າງມັນ ເພາະວ່າຢ້ານເຮີມັນຫຼຸຍອອກທາງຂ້າງຫັ້ນນະເນາະພີ່ນ້ອງ. ຕ້ອງມັດໃຫ້ລະອຽດ ເພາະວ່າເດີນທາງໄກຫັ້ນນະ ເຮົາເດີນທາງໄກຕ້ອງເຮົາເຮັດໃຫ້ລະອຽດ ເພາະວ່າຢ້ານເຮີຕົກນີ້ກະປານນັ້ນພີ່ນ້ອງ. ເຮີບັກຍາວໆນີ້ພີ້ ວານບຶງພີ່ນ້ອງ ເຮີວານບຶງ ໄປໂສງພຸ້ນລະ ບ້ານນາກຸຈານພຸ້ນລະ. ມື້ນີ້ກະວັນທີ 20 ນີ້ 21 22 ພີ່ນ້ອງ ໂສງຢູ່ທີ່ໜອງສາ ບ້ານນາກຸຈານ. ໃຜຢາກເບິ່ງກໍມາເບິ່ງເດີພີ່ນ້ອງ. ໂສງເຮີປີນີ້ຄືລະຈັດກວ້າງ ປີນີ້ບໍ່ໄດ້ຈັດ 3-4 ປີແລ້ວພີ່ນ້ອງ ເພາະວ່າໂຄວິດເຮັດນີ້ບໍ່ໄດ້ຈັດເລີຍໂສງເຮີນີ້. ປີນີ້ຄືຊິເພິ່ນເປີດກວ້າງ ຄົນກໍຄືຊິຫຼາຍ ຄືຊິມ່ວນເນາະພີ່ນ້ອງເອີຍປີນີ້. ເປັນຈັ່ງໃດ ເປັນຈັ່ງໃດກະຖ້າຮັບເບິ່ງຮັບຊົມນຳກັນເດີພີ່ນ້ອງ. ໂສງເຮີກະ ບ່າວຊິອັດຄລິບໂສງເຮີໃຫ້ທຸກຄົນເບິ່ງເນາະພີ່ນ້ອງ. ຕອນນີ້ກະບ້ານບຶງເຮົາກະກຳລັງຈັດສະຖານທີ່ ກຽມພ້ອມໄປທີ່ໂສງໜອງສາ ເຈົ້າພໍ່ທອງແດງພີ່ນ້ອງ ຊື່ເຮີບ່າວບ້ານບຶງກະໄດ້ ເຈົ້າພໍ່ທອງແດງ. ກະຖ້າເບິ່ງກັນເລີຍພີ່ນ້ອງ ບ້ານໂສງ ໃຜຊິຊະນະ ໃຜຊິໄດ້ ມັນມີຫຼາຍບ້ານນະພີ່ນ້ອງເອີຍ ທັງບ້ານເວງ ຈອມຫາດ ນາຍອນ ແລ້ວກະບ້ານທ່າດອກແກ້ວ ບ້ານບຶງ ວັງໄຮ ບ້ານກຸດແຄນ ບ້ານນາກຸຈານ ກຸຈານ 1 ກຸຈານ 2 ຫຼາຍບ້ານເດ້ພີ່ນ້ອງເອີຍ ມາໂສງເຮີຢູ່ໃນຫັ້ນ ແລະມັນມີຫຼາຍບ້ານ. ເຮີນີ້ຄືຊິຫຼາຍ ເຮີນີ້ ຜັກຂະຫຍາ ໜອງເດີນກໍມີເຮີນະພີ່ນ້ອງ ລົງໄປໂສງຢູ່ໃນຫັ້ນນະ. ປີນີ້ຄືຊິຈັດກວ້າງ ພວກໄວລຸ້ນສີພາຍບ້ານເຮົາ ສູ້ໆ ແນວໃດກໍໄດ້ ເອົາໃຫ້ໄດ້ຊະນະເດີ ທີໜຶ່ງເດີ. ໂພດ ຕອນນີ້ກະທີມງານເຮົາກະກຳລັງເຄື່ອນທີ່ອອກຈາກບ້ານ. ຕອນນີ້ເພິ່ນກະກຳລັງໃສ່ນ້ຳມັນລົດໄຖ ໃສ່ລົດໄຖແລ້ວໄດ້ໄປເດ້ພີ່ນ້ອງເອີຍ. ໂອ້ ໄວລຸ້ນເຮົາກໍໄດ້. ໂຕນີ້ມັນເປັນເຮົາເຮັດໝອກແຕ່ງໂດຍສະເພາະພີ່ນ້ອງ ໝອກລາກນີ້. ເຮີບັກຍາວໆ ເປັນຕັ້ງ 10 14 15 ແມັດພີ່ນ້ອງ 12 ຝີພາຍ ເຮີນີ້ 12 ສີພາຍພີ່ນ້ອງ. ເຈົ້າພໍ່ທອງແດງ ບ້ານບຶງພະເນາະ ເມືອງອາດສະພອນ ແຂວງສະຫວັນນະເຂດ. ສາຍເຊຈຳພອນນີ້ເພິ່ນເອົາໄປທີໜຶ່ງ ໄດ້ໂສງກີນີ ໄດ້ໂສງຢູ່ບ້ານເວງໄຊເດ້ພີ່ນ້ອງເອີຍ. ເຈົ້າພໍ່ທອງແດງນີ້ໄດ໋ ເພິ່ນເອົາທີໜຶ່ງ ນີ້ເພິ່ນເອົາຂັນໄດ໋. ໄປກຸຈານນີ້ ຖ້າລຸ້ນກັນເບິ່ງມັນຊິໄດ້ທີໜຶ່ງ ຫຼືບໍ່ໄດ້ທີໜຶ່ງເນາະພີ່ນ້ອງ. ຈັກບ້ານໃດລະຊິໄດ້ທີໜຶ່ງນີ້ ໂສງເຮີມື້ອື່ນນີ້ ມື້ຮືນີ້ ວັນທີ 21 ນະ 22 ນີ້ ໃຜລະຊິໄດ້ທີໜຶ່ງນີ້. ບ່າວກະອັດຄລິບໃຫ້ພີ່ນ້ອງເບິ່ງເນາະພີ່ນ້ອງ ຕອນເອົາເຮີອອກຈາກບ້ານ ເດີນທາງໄປນາກຸຈານ. ຕອນນີ້ກຳລັງອອກຈາກບ້ານ ຕອນນີ້ພີ່ນ້ອງ ເດີນທາງໄກໆ. ເພິ່ນກຳລັງເຄື່ອນຍ້າຍອອກຈາກບ້ານ ເດີນທາງໄປພຸ້ນ ບັນນາກຸດຈານພຸ້ນແຫຼະພີ່ນ້ອງ. ມື້ອື່ນເພິ່ນຊິງເຮົາລອບ ມື້ອື່ນນີ້ພີ່ນ້ອງ ໃຜຢາກເບິ່ງກໍມາເບິ່ງເດີພີ່ນ້ອງ. ໃຜຢາກເບິ່ງໂສງເຮີກໍມາເບິ່ງເດີ ມື້ອື່ນເພິ່ນຊິງເຂົ້າລອບເດ້ມື້ອື່ນ. ໂອ້ເຮີ ພີ່ນ້ອງເຮົາ ໂອ້ ນ້ຳໃຈໄວລຸ້ນເຮົານີ້ສູ້ໆ ແນວໃດກໍໄດ້. ເດີນທາງໄປພຸ້ນລະ ໄກມາຫາໄກພີ່ນ້ອງເອີຍ ປະມານ 4-5 ຫຼັກ 10 ຫຼັກພຸ້ນແຫຼະໄປພີ່ນ້ອງເອີຍ ໄກມາຫາໄກພຸ້ນ. ນັກຮຽນເຮົາກໍຢາກເບິ່ງເຮີ ກໍແລ່ນຕາມຫຼັງເຍີຍໆ ພີ່ນ້ອງເອີຍ ບໍ່ເຄີຍເຫັນ. ກາ ບ່າວກາ ມາສົ່ງເຮີ ເຮົາກະບໍ່ໄດ້ສົ່ງໄກຫຼາຍເນາະພີ່ນ້ອງເນາະ ເພາະວ່າເຮົາກະມີວຽກຫຼາຍໃນກ່ຽວເຂົ້າກ່ຽວນ້ຳໃນຫັ້ນນະ ຊ່ວງນີ້ນະ ກະຢາກໂຄ້ງເຂົ້າໂຄ້ງແລ້ວພີ່ນ້ອງ ນີ້ເຂົ້າໂຄ້ງໂຄສາຍບຶງນີ້ ເຮົາຕ້ອງໄດ້ຍໍເດ້ ເວລາມັນເຂົ້າໂຄ້ງ ເພາະວ່າມັນຍາວເດ້ ມັນເປັນໝອກລາກ ເພາະວ່າເຮົາບໍ່ຍໍນີ້ ກິ່ງຫຼັງນີ້ມັນຊິບໍ່ຫວິດນະພີ່ນ້ອງ. ຖ້າມັນເຂົ້າໂຄ້ງນີ້ກະຕ້ອງໄດ້ຍໍອີກໄດ໋ພີ່ນ້ອງເອີຍ ເຮົາບໍ່ຍໍນີ້ມັນຊິປີນເດ້ພີ່ນ້ອງ ເຮີປີນໄດ໋ ຕ້ອງໄດ້ຍໍ ມັນບໍ່ຫວິດກະພີ່ນ້ອງ. ເພິ່ນກຳລັງຍໍນີ້ ກະຈົບພຽງເທົ່ານີ້ເນາະ ບ່າວກະມາສົ່ງກະບໍ່ໄດ້ສົ່ງຫຼາຍພີ່ນ້ອງເອີຍ ກະຈົບພຽງເທົ່ານີ້. ຂໍກົດໄລ ກົດແຊ ກົດຕິດຕາມ ກົດ Subscribe ເພື່ອໃຫ້ເປັນກຳລັງໃຈໃຫ້ບ່າວເຮັດຄລິບຕໍ່ໆໄປ ໃຫ້ທຸກຄົນຮັບເບິ່ງຮັບຊົມ. ກະຖ້າເບິ່ງກັນເລີຍເນາະພີ່ນ້ອງ.